ໄປເບິ່ງບັນຍາກາດການເດີນທາງຂອງສະໂມສອນບານເຕະເຍົາວະຊົນລາວເຮົາ ຄືທາງດ້ານສະໂມສອນ WAG ນາຄານະ ທີ່ວ່າເດີນທາງໄປແຂ່ງຂັນຢູ່ທີ່ປະເທດໂປຣຕຸເກດນະ. ໂອ້ ເປັນຄັ້ງປະຫວັດສາດກັນເດ້ເນາະ ເປັນທຸງລາວເຈີດຈະລັດຢູ່ທີ່ປະເທດໂປຣຕຸເກດກັນເດ້, ໂດຍສະເພາະຢູ່ທີ່ລິສບອນນະ ບ້ານເກີດຂອງທາງດ້ານຄຣິສຕຽໂນ ໂຣນັນໂດນະ. ກໍຖືວ່າໄດ້ເດີນທາງຮອດເປັນທີ່ຮຽບຮ້ອຍກັນແລ້ວນະ ເພື່ອຈະລົງແຂ່ງຂັນໃນລາຍການໄອເບີຄັບ 2025 ນະ. ເຊິ່ງວ່າມື້ນີ້ເນາະ 1 ກໍລະກົດ 2025 ຈະໄດ້ລົງແຂ່ງຂັນເປັນນັດທຳອິດ ພົບກັບທາງດ້ານເຈົ້າພາບນະ ອີໂທຣິວນະ ເປັນທີມຍັກໃຫຍ່ເລີຍລະໃນປະເທດໂປຣຕຸເກດ ເຊິ່ງຈະແຂ່ງຂັນໃນເວລາ 8 ໂມງ 45 ນາທີນະ ເຊິ່ງກົງກັບເວລາໃນບ້ານເຮົາກໍຈະຖືກຢູ່ເວລາປະມານ 14 ໂມງ 45 ນາທີນະ ກໍຈະຫ່າງກັນ. ນີ້ກໍເປັນບັນຍາກາດການເດີນທາງນະ ຖືວ່າທີມລາວເຮົາກໍຄື WAG ນາຄານະ ມີນັດແຂ່ງຂັນຢູ່ສາມນັດນະ ເຊິ່ງຢູ່ໃນກຸ່ມ I ຮ່ວມກັບທາງດ້ານ FC ນາກາ ທີມຈາກໂຣມານີນະ ແລ້ວກໍທີມອິນດີ້ອີເວັນ ທີມຈາກສະຫະລັດອາເມລິກາ ແລ້ວກໍອີກໜຶ່ງທີມເປັນທີມເຈົ້າພາບ ອີໂທຣິວເນາະ ເປັນສະໂມສອນທີ່ມີຊື່ສຽງກັນເລີຍລະໃນປະເທດໂປຣຕຸເກດນະ. ຈະເປັນການແຂ່ງຂັນໃນຮຸ່ນອາຍຸບໍ່ເກີນ 13 ປີ. ດຽວເຮົາໄປເບິ່ງຕາຕະລາງການແຂ່ງຂັນກັນແດ່ນະ ກໍຄືວັນທີ 1 2025 ມີການແຂ່ງຂັນຢູ່ສອງນັດດ້ວຍກັນ ກໍຄືນັດທຳອິດ WAG ນາຄາ ພົບກັບເຈົ້າພາບນະ ໃນເວລາ 8 ໂມງ 45 ນາທີ ກົງກັບເວລາໃນບ້ານເຮົາແມ່ນ 14 ໂມງ 45 ນາທີນະ. ແລ້ວກໍອີກໜຶ່ງນັດຈະພົບກັບທາງດ້ານ FC ນານາເນາະ ທີມຈາກໂຣມານີນະ ຈະແຂ່ງຂັນໃນເວລາ 11 ໂມງ 05 ນາທີ ກໍຈະຖືກຢູ່ໃນເວລາ 17 ໂມງ 05 ນາທີ ເວລາໃນປະເທດລາວເຮົາເນາະ. ແລະ ການນັດສຸດທ້າຍຂອງຮອບແບ່ງກຸ່ມ ກຸ່ມ I ນະ ຈະໄປແຂ່ງຂັນໃນວັນທີ 3 ກໍລະກົດ 2025 ອິນດີ້ອີເລເວັນນະ ທີມຈາກສະຫະລັດອາເມລິກາເນາະ ຈະພົບກັບທາງດ້ານ WAG ນາຄາ ແຂ່ງຂັນໃນເວລາ 12 ໂມງ 20 ນາທີ ເວລາໃນປະເທດໂປຣຕຸເກດ. ສ່ວນເວລາໃນບ້ານເຮົາຈະຖືກຢູ່ເວລາ 18 ໂມງ 20 ນາທີນະ ເວລາໃນປະເທດລາວເຮົາເດີ. ດຽວອາດຈະມີການອັບເດດໃຫ້ຕື່ມເນາະ ໃນຕາຕະລາງການແຂ່ງຂັນ ເບິ່ງໃນຮູບໄດ້ເລີຍເນາະ. ດຽວປິດທ້າຍໄປເບິ່ງບົດສຳພາດ ໄປເບິ່ງບັນຍາກາດການເດີນທາງຂອງສະໂມສອນ WAG ນາຄານະ ໄປສຳພາດຫົວໜ້າຄູຝຶກນຳກັນເລີຍ. ສະບາຍດີເນາະ ຕອນນີ້ເນາະ ນ້ອງໆນັກກິລາ WAG ນາຄານັ້ນ ເດີນທາງມາຮອດປະເທດໂປຣຕຸເກດແລ້ວເນາະ ເດີນທາງມາຮອດດ້ວຍຄວາມປອດໄພ ແລະ ຢ່າລືມເນາະວ່າມື້ອື່ນນ້ອງໆມີລົງການແຂ່ງຂັນສອງແມັດເນາະ ແມັດແລກພົບກັບໂຣມາເນຍ ແມັດທີສອງເຈີກັບ USA ແລະ ທາງນັ້ນ ທາງສະໂມສອນເຮົາຈະແຈ້ງ ອັບລົງເພຈ ໃຫ້ທາງພີ່ນ້ອງຊາວລາວໄດ້ຮູ້ວ່າໂມງລາວຈັກໂມງເນາະ. ຢ່າລືມນະ ຝາກຊົມຝາກເຊຍ ໃຫ້ກຳລັງໃຈນ້ອງໆເນາະ ເພື່ອຍາດເອົາໄຊຊະນະມາໃຫ້ໄດ້. ຂອບໃຈ. ສະບາຍດີ. ມື້ນີ້ແມ່ນໄດ້ພາລູກຫຼານອອກຈາກປະເທດກາຕາ ສະໜາມບິນດູໄບ ເອີຍ ສະໜາມບິນໂດຮາ. ດຽວນີ້ພາເດັກນ້ອຍມາຮອດປອກຕຸເກດລະ ເມືອງລິສບອນ ໂດຍຄວາມປອດໄພທຸກປະການ. ດັ່ງນັ້ນ ພໍ່ແມ່ພີ່ນ້ອງຕ້ອງເປັນຫ່ວງລູກຫຼານທີ່ມາເທື່ອນີ້ນີ້ ມີແຕ່ລູກໆທຸກຄົນມີສຸຂະພາບດີ ແຂງແຮງດີ ບໍ່ໄດ້ເປັນຫຍັງຈັກຄົນ. ຫວັງວ່າມື້ອື່ນນີ້ຈະມີການລົງແຂ່ງ ກະຈະພະຍາຍາມເອົາໄຊຊະນະໃຫ້ໄດ້ ຄືໂຄ້ດຕ້ອງເວົ້າຫັ້ນແຫຼະວ່າເກມແລກເຮົາຊິເຈີກັບໂຣມາເນຍເນາະ, ເກມທີສອງລະຊິແມ່ນເຈີກັບອາເມລິກາເນາະ. ກະແມ່ນສຳຄັນແຫຼະ ມື້ອື່ນນີ້ ຊິແຈ້ງໃຫ້ຊາບວ່າເປັນເວລາຈັກໂມງ ຄືຊິແມ່ນຕອນເຊົ້າ 8 ໂມງເຄິ່ງຂອງເວລາປອກຕຸເກດ ກະຊິແຈ້ງໃຫ້ຊາບໃຫ້ຮັບຮູ້. ພວກເຮົາກະໄດ້ມາຮອດໂດຍຄວາມປອດໄພດີທຸກປະການ ພ້ອມດ້ວຍໂຄ້ດ ຈະພະຍາຍາມເຮັດໃຫ້ມັນດີທີ່ສຸດ. ກະຂໍຝາກຄວາມຫວັງນຳພໍ່ແມ່ພີ່ນ້ອງຊາວລາວຢູ່ຕ່າງປະເທດ ຢູ່ປະເທດລາວ ແລະ ຕ່າງປະເທດ ໃຫ້ຊ່ອຍເຊຍຊ່ອຍຊົມລູກຫຼານ ເຖິງວ່າເຮົາມາເທື່ອນີ້ເປັນຄັ້ງແລກຂອງ U13 ເຕະ 11 ຄົນ ວ່າຊິມາເອົາປະສົບການ ຫວັງວ່າຊິໃຫ້ໄດ້ເຂົ້າລອບດີທີ່ສຸດຫັ້ນນະ ພະຍາຍາມ. ຖ້າບໍ່ໄດ້ເຂົ້າ ຖ້າວ່າສູ້ເຂົາເຈົ້າບໍ່ໄດ້ ກະຂໍສະໜັບສະໜູນລູກຫຼານຕໍ່ໄປ ບໍ່ແມ່ນວ່າຊິເອົາແຕ່ແຊ້ມກັບໄປ ແລ້ວຊິສະໜັບສະໜູນໄດ້. ອັນນີ້ກະເປັນປະສົບການໃໝ່ຂອງ ລູກຫຼານເຮົານີ້ ຄັ້ງແລກທີ່ອອກຮອຍຕ່າງປະເທດ ສະເພາະລີກທີ 3 ກໍຊ່ອຍເຊຍຊ່ອຍຊົມເດີ ຂໍຂອບໃຈ.